ເນາະພີ່ນ້ອງ ໄດ້ແລ້ວ ເປີດໄດ້ແລ້ວ ບັນຊີທະນາຄານຢູ່ປະເທດລາວພີ່ນ້ອງ ໃຊ້ແຄ່ພາສະປອດເດີພີ່ນ້ອງ ໃຊ້ໃນແອັບດຽວກັນ ກໍຄືສອງບັນຊີເລີຍ ທັງບາດທັງກີບເນາະ. ອັນນີ້ ນີ້ພີ່ນ້ອງ ໄດ້ສອງໃບ ຈະເປັນເຫຼັ້ມແບບນີ້ ທັງເງິນບາດທັງເງິນກີບເນາະ. ແຕ່ວ່າຂໍ້ເສຍຢ່າງໜຶ່ງຄືໃຫ້ລໍບັດ ATM ນີ້ປະມານ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ພົບກັບພໍ່ບ້ານ. ມື້ນີ້ເຮົາກໍຢູ່ທີ່ບ້ານຫຼັກ 35 ເນາະ ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງ. ອັນນີ້ຢູ່ທີ່ຖະໜົນທາງເລກທີ 13 ເນາະ. ໂອ້ ໄປທາງນັ້ນຄືບ້ານຫຼັກ 35 ພີ່ນ້ອງ. ມື້ນີ້ເຮົາວ່າເຮົາຊິມາເປີດບັນຊີທະນາຄານຢູ່ທີ່ປະເທດລາວເນາະ ວ່າມັນຊິເປັນແນວໃດພີ່ນ້ອງ. ຂ້ອຍເປັນຄົນລາວກໍຈິງ ແຕ່ວ່າຍັງບໍ່ມີບັນຊີທະນາຄານຢູ່ປະເທດລາວເນາະ. ດຽວມື້ນີ້ເຮົາຊິພາໄປເປີດບັນຊີທະນາຄານຢູ່ລາວເນາະ ເປັນທະນາຄານການຄ້າເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາຊິໄປເບິ່ງເນາະ. ໄປເລີຍພີ່ນ້ອງ ໄປເບິ່ງນຳກັນເນາະ. ໂອເຄເນາະ ຕອນນີ້ເຮົາກໍມາຮອດທະນາຄານການຄ້າຢູ່ທີ່ບ້ານຫຼັກ 35 ເນາະພີ່ນ້ອງ ຢູ່ໃນປ້ຳ ປຕທ ນີ້ແຫຼະ. ດຽວເຮົາຊິເຂົ້າໄປເບິ່ງຂ້າງໃນເນາະ ແຕ່ວ່າຂ້າງໃນເຮົາຄົງຊິຖ່າຍໃຫ້ເບິ່ງບໍ່ໄດ້ພີ່ນ້ອງ. ອັນນີ້ຄືປ້ຳ ປຕທ ຢູ່ທີ່ບ້ານຫຼັກ 35 ເດີພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາເຂົ້າໄປຖາມເບິ່ງວ່າເພິ່ນເປີດບັນຊີໄດ້ບໍ່ພີ່ນ້ອງ. ໄປ ດຽວເຮົາໄປເບິ່ງນຳກັນເນາະ. ໂອເຄເນາະພີ່ນ້ອງ ລຽບຮ້ອຍບາດນີ້ ນີ້ເນາະ ເຮົາກໍເປີດບັນຊີທະນາຄານຢູ່ລາວເນາະພີ່ນ້ອງ ທະນາຄານການຄ້າ ນີ້ກໍລຽບຮ້ອຍ. ຮູ້ບໍ່ພີ່ນ້ອງວ່າໃຊ້ແຄ່ຫຍັງ? ຂ້ອຍບໍ່ມີບັດປະຊາຊົນເນາະ ໃຊ້ແຄ່ພາສະປອດພີ່ນ້ອງເອີຍ. ນີ້ເນາະພີ່ນ້ອງ ໄດ້ແລ້ວ ເປີດໄດ້ແລ້ວ ບັນຊີທະນາຄານຢູ່ປະເທດລາວພີ່ນ້ອງ ໃຊ້ແຄ່ພາສະປອດເດີພີ່ນ້ອງ. ຮູ້ບໍ່ວ່າຖ້າເຮົາຢາກເປີດແບບອີ່ຫຍັງ ເຂົາເອີ້ນວ່າໃຊ້ໃນແອັບດຽວກັນ ກໍຄືສອງບັນຊີເລີຍ ທັງບາດທັງກີບເນາະ. ອັນນີ້ ນີ້ພີ່ນ້ອງ ໄດ້ສອງໃບ ຈະເປັນເຫຼັ້ມແບບນີ້ ທັງເງິນບາດທັງເງິນກີບເນາະ. ເຮົາກໍສາມາດເປີດທີ່ທະນາຄານການຄ້າພີ່ນ້ອງເອີຍ. ອັນນີ້ເດ້ ອັນນີ້ກໍເປັນຄັ້ງແລກເດ້ທີ່ມາເປີດບັນຊີຢູ່ລາວເຮົາ ກໍເປີດງ່າຍພີ່ນ້ອງ ເພິ່ນກໍບໍລິການດີໆເນາະ ເວົ້າຈາກໍດີພີ່ນ້ອງ ຖືວ່າດີລະດັບເລີຍແຫຼະພີ່ນ້ອງເອີຍເນາະ. ອັນນີ້ກໍເປັນອີກໜຶ່ງປະສົບການເນາະ ຂະໜາດວ່າເຮົາຢູ່ບ້ານເຮົາເນາະ ແຕ່ວ່າບໍ່ໄດ້ມາເປີດບັນຊີຢູ່ລາວຈັກເທື່ອເນາະ ແຕ່ວ່າມື້ນີ້ກໍໄດ້ເປີດລຽບຮ້ອຍພີ່ນ້ອງເອີຍ. ໂອເຄ ບໍ່ຍາກເນາະ ຖ້າຜູ້ໃດຍັງບໍ່ມີກໍມາເປີດໄດ້ພີ່ນ້ອງເອີຍ. ຄັນຜູ້ໃດມີບັດປະຊາຊົນມີຫຍັງກໍມາເປີດໄດ້ງ່າຍໆ ພີ່ນ້ອງເອີຍ ໃຊ້ຜ່ານແອັບດຽວນີ້. ແຕ່ວ່າຂໍ້ເສຍຢ່າງໜຶ່ງຄື ຖ້າເຮົາເອົາໃສ່ແອັບວັນນີ້ ເພິ່ນກໍຊິໃຫ້ລໍບັດ ATM ນີ້ປະມານ 2 ອາທິດໄດ໋ພີ່ນ້ອງເອີຍເນາະ. ແຕ່ວ່າເຮົາ ອັນນີ້ເຮົາລໍບໍ່ ເຮົາບໍ່ມີເວລາລໍວ່າຊັ້ນຊະ ເຮົາກໍເລີຍໃຊ້ຜ່ານແອັບອັນໜຶ່ງ ໂດຍທີ່ບໍ່ຕ້ອງໃຊ້ບັດ ATM ເນາະພີ່ນ້ອງ. ໂອເຄພີ່ນ້ອງ ເຮົາກໍມາບອກໃຫ້ສ່ຳນີ້ແຫຼະ ເຮົາກໍປະສົບການແລກທີ່ມາເປີດບັນຊີຢູ່ລາວ ແລະກໍອີກຢ່າງໜຶ່ງເນາະພີ່ນ້ອງ ກໍຄືຄ່າທຳນຽມນະ ກໍບໍ່ໄດ້ແພງພີ່ນ້ອງເອີຍ. ຖ້າເປັນເງິນກີບນີ້ກໍຄ່າທຳນຽມເພິ່ນກໍຕໍ່ເປີດບັນຊີອັນໜຶ່ງເນາະ ກໍຄື 10,000 ກີບ. ຖ້າເປັນບັນຊີເງິນບາດກໍ 50 ບາດ ຄ່າທຳນຽມ ຖືວ່າບໍ່ແພງເດີພີ່ນ້ອງເອີຍ. ອັນນີ້ ແຕ່ວ່າຕ້ອງໃຫ້ມີເງິນຢູ່ໃນບັນຊີເປັນເງິນບາດນະ 500 ບາດເນາະ. ແຕ່ວ່າເປັນເງິນກີບນີ້ຊິເທົ່າໃດວະ? ເງິນກີບນີ້ປະມານ 100,000 ບໍ? ຕ້ອງໃຫ້ມີໃນບັນຊີເນາະພີ່ນ້ອງ ປະມານແສນນີ້ແຫຼະ ຖ້າຈຳບໍ່ຜິດນະ. ອັນນີ້ຖ້າຜູ້ໃດເຄີຍເປີດກໍຄອມເມັນມາໄດ້ເດີພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ ຖ້າທ່ານຜູ້ຊົມທ່ານໃດມີຄວາມຄິດເຫັນແນວໃດກໍຄອມເມັນລົງມາເວົ້າມາຄຸຍກັນໄດ້ເດີພີ່ນ້ອງເອີຍ. ອັນນີ້ກໍເປັນອີກໜຶ່ງປະສົບການທີ່ເຮົາມາເປີດບັນຊີຢູ່ລາວເຮົາເນາະພີ່ນ້ອງເອີຍ. ບາງຄົນ ຫຼາຍໆຄົນອາດຊິຍັງບໍ່ມີບັນຊີລາວເຮົາເນາະ ແຕ່ວ່າບັນຊີລາວເຮົາກໍສາມາດໃຊ້ໄດ້ທົ່ວໂລກຄືກັນພີ່ນ້ອງເອີຍ. ໂອເຄພີ່ນ້ອງ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ ໄວ້ເຈີກັນຄລິບໜ້າເນາະພີ່ນ້ອງ. ໂອເຄ ສະບາຍດີ ສະຫວັດດີ ບາຍບາຍ.